ຊຸກຍູ້ການຜະລິດເປັນສິນຄ້າ ແລະ ສະເໜ່ຫາອາຫານຢ່າງແຂງແຮງ. ໄດ້ມີການກໍ່ສ້າງພື້ນຖານໂຄງລ່າງຈຳນວນໜຶ່ງທີ່ສຳເລັດ. ພັດທະນາຊັບພະຍາກອນມະນຸດນີ້ ສິ່ງທັງຫຼາຍທີ່ຜ່ານມາທີ່ໄດ້ວາງໄວ້ ເຮັດໃຫ້ພະນັກງານລັດຖະກອນ ແລະ ປ້າຄົນບ້ານເຮົາມີຄວາມ ໃນເພີ່ມທະວີຄວາມສາມັກຄີປອງດອງ ປະຊາຊົນບັນດາເຜົ່າທຸກຊັ້ນຄົນ. ການພັດທະນາໄລຍະ 3 ປີຜ່ານມາ ໄດ້ມີຫຼາຍໂຄງການທີ່ສະພາແຫ່ງຊາດ, ສະພາປະຊາຊົນແຂວງ ຮັບຮອງ ກໍຄືບັນດາທ່ານບັນດາສາຍຮູ້ນຳກັນແລ້ວຜ່ານມາ ກໍເປັນຕົ້ນກໍແມ່ນການພັດທະນາໂຮງຮຽນ, ສ້ອມແປງໂຮງຮຽນ, ບາດນີ້ເສັ້ນທາງ ແລະ ອື່ນໆເນາະ. ເຖິງວ່າການຈັດຕັ້ງປະຕິບັດແຜນພັດທະນາໄລຍະຜ່ານມາຈະສຳເລັດຫຼາຍດ້ານກໍຢ່າ ເລື່ອງຕໍ່ໄປນີ້ພວກເຮົານີ້ ອັນທີໜຶ່ງນີ້ພວກກໍຊິໄດ້ສູ້ຊົນເລື່ອງລາຍຮັບພາຍໃນຄອບຄົວໃຫ້ໄດ້ຫຼາຍກວ່າເກົ່າເນາະ. ແລ້ວການເກັບລາຍຮັບກໍຢາກໃຫ້ເອົາໃຈໃສ່ຕື່ມ ເພາະວ່າພວກເຮົານີ້ເປັນວຽກທີ່ຍັງຄ້າງຄາ ເພາະເຮັດບໍ່ທັນໄດ້ດີເນາະ. ບາດນີ້ບັນຫາການເອົາລູກເອົາຫຼານໄປສັກຢາກໍຍັງບໍ່ທັນໄດ້ບັນລຸຕາມຄາດໝາຍ. ນອກຈາກນັ້ນແລ້ວ ການວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບກໍເຊັ່ນດຽວກັນ. ບ້ານຂອງພວກເຮົາເປັນບ້ານທີ່ຈຳຄົນຫຼາຍ ກໍຍັງມີປາກົດການຫຍໍ້ທໍ້ຫຼາຍອັນທີ່ພວກເຮົາແກ້ຍັງບໍ່ຕົກ. ບັນຫາເລື່ອງຢາເສບຕິດ, ບັນຫາເລື່ອງການປ່າເຮັດໄຮ່ ແລະ ອື່ນໆ ຕົງນີ້ພວກເຮົາຊິໄດ້ແກ້ໄຂ. ເຖິງວ່າພວກຂ້າພະເຈົ້າທາງໂຮງນີ້ຜູ້ໃດໄດ້ມາເປັນຕົວແທນໃຫ້ພໍ່ແມ່ປະຊາຊົນຕ້ອງໄດ້ເອົາໃຈໃສ່ ເຮັດແນວໃດປະຊາຊົນຊິມີຢູ່ມີກິນ ກໍຊິໄດ້ຊອກຫາທິດທາງເພື່ອແກ້ໄຂ. ເຖິງຢ່າງໃດກໍຕາມ ແຜນ 5 ປີຂອງເມືອງ ພວກທ່ານກໍຈະໄດ້ຮັບຊາບແລ້ວ, ທີມງານອ້າຍເລີດກໍພາມາແລ້ວ, ມາເຜີຍແຜ່ແລ້ວ. ແຜນ 5 ປີຂອງພວກເຮົາທີ່ວາງຢູ່ໃນແຜນພັດທະນາເສດຖະກິດສັງຄົມ 5 ປີນີ້, ອັນທີໜຶ່ງ ທາງສາຍຫຼັກທຸກມື້ນີ້ພວກທ່ານເຫັນນີ້ແຫຼະ ຍັງໃຫ້ສຳເລັດ. ທ່ານເຈົ້າແຂວງກໍຊີ້ນຳຢູ່ວ່າໃຫ້ສຳເລັດ. ເດືອນ 3 ມັນໄດ້ປູຢາງຢູ່ຕໍ່ໜ້າເຮືອນຍາງລາ ຈົນໄປຮອດທາງຢາງໄປຮຸນທ່າ ແຕ່ວ່າມັນສຳເລັດບໍ່? ຄືມາມື້ນີ້ຍັງມາບໍ່ໄດ້ເດ້ ບັນດາທ່ານ. ໂຕນີ້ກໍຄາດຫວັງນຳພວກເຮົາທຸກຄົນຢູ່ໃນນີ້ແຫຼະ ຕ້ອງເປັນເຈົ້າການເນາະ. ບາດນີ້ເວົ້າເຖິງເລື່ອງງົບປະມານໂຄງການນີ້ ກໍຄືບັນດາທ່ານບັນດາສະຫາຍຮູ້ແລ້ວ ມັນບໍ່ແມ່ນບ້ານເມືອງເຮົາຊິຕັດສິນບັນຫາໄດ້. ໂຕນີ້ເປັນລະດັບຊາດ. ໂຄງການໃຫຍ່ໆ ຄືເສັ້ນທາງດັ່ງກ່າວນີ້ 100 ປາຍຕື້ນີ້ ກະຊວງແລ້ວ. ພວກພໍ່ແມ່ປະຊາຊົນເຂົາເຈົ້າ ໂອ້ ເຈົ້ານາຍຂັ້ນເມືອງຂັ້ນແຂວງນີ້ເປັນຫຍັງມາເບິ່ງມາແຍງ. ອັນນີ້ເວົ້າເລື່ອງງົບປະມານນີ້ມັນມູນຄ່າສູງຫຼາຍ. ພວກເຮົາກໍບໍ່ພຽງແຕ່ເປັນລົດຕໍ່ລະຫວ່າງເມືອງໄປຫາແຂວງ ແຂວງໄປຫາກາງ. ບັນຫານີ້ເປັນບັນຫາເລື່ອງທີ່ສຳຄັນ. ຂ້າພະເຈົ້າກໍ ໂອ້ ລົດຂ້າພະເຈົ້າທຸກມື້ນີ້ອອກບໍ່ໄດ້ເລີຍ ບ້ານອັນນີ້ ຍ້ອນເສັ້ນທາງນີ້ມັນບໍ່ສຳເລັດ. ແລ້ວຕໍ່ໄປກໍຊິແມ່ນໂຄງການສະໂມສອນໂຕຫຼັງທີ່ພວກທ່ານເຫັນນີ້. ໂຕນີ້ນີ້ເນື່ອງຈາກວ່າພວກເຮົາເຮັດມາບໍ່ສຳເລັດເນາະ ແຕ່ວ່າຫຼັງຈາກທີ່ກອງປະຊຸມສະພານີ້ແລ້ວ ເຮົາກໍຊິນຳສະເໜີ ກໍຍ້ອນມື້ນີ້ແຫຼະ ໃນບໍລິບົດທີ່ຢືນນີ້ ມັນເປັນອັນນັ້ນເນາະ ບັນດາທ່ານ.